ອ້ ເຫຼືອງຂະໜາດເນາະ. ກອບມັນເຫຼືອງອີ່ຫຼີ ແຊບເລີຍນີ້ທຸກຄົນ ພໍດີແຊບໆເລີຍນີ້ ເຫຼືອງແອມແທມເລີຍ. ໂອ້ ແຈ່ວທີມງານເຮົາເຮັດມາ ໂອ້ ນ້ຳລາຍເຫືອຍເລີຍທຸກຄົນເອີຍ ເຫັນແຈ່ວນີ້. ມາ ຄວາມຫອມຂອງມັນກິນຜູ້ດຽວຄືຊິເບິດທຸກຄົນ. ຜັດເຜັດບໍ່? ໂອເຄ ຜັດເຜັດກະແມ່ນ ມີແຕ່ບັກພິກເລີຍ. ກາບທັກທາຍສະບາຍດີ ສະບາຍດີເບິດທຸກຜູ້ທຸກຄົນເນາະ. ມື້ນີ້ເຮົາກໍມາຮອດຖຽງເຮົາເປັນທີ່ຮຽບຮ້ອຍແລ້ວທຸກຄົນເອີຍເນາະ. ເອົ້າ ເຮົາກໍຊິພາ FC ມາກິນໜັງກອບນຳກັນທຸກຄົນເອີຍ. ໝາກເວີສອງໂຕທີ່ນາຍພານໝານກັບພານມອງມື້ຄືນເນາະ ແລະກະພານຮຽງກະໝານອີກໂຕໜຶ່ງທຸກຄົນເອີຍເນາະ ກະເປັນສອງໂຕພໍດີເນາະ. ພຸ້ນ ທີມງານເຮົາເອົາໄວ້ພຸ້ນທຸກຄົນເອີຍ. ພຸ້ນ ມັນເກົ່າບ່ອນເດີມພຸ້ນແຫຼະ ບ່ອນທີ່ເຮົາເຄີຍເຮັດເຄີຍທຳພຸ້ນເນາະ. ໄປ ເຮົາມາຮອດແລ້ວ ເຮົາກະໄປຫາຟືນຫາຮົວ ມາຫາກາກຽມແລ້ວ ບາດນີ້ສຸມໄຟຂຶ້ນ ແລ້ວກະເຜົາໜັງກອບເຮົາຕໍ່ທຸກຄົນເອີຍ. ເອົາ ໄປຫາເອົາຟືນເອົາຮົວກ່ອນທຸກຄົນເອີຍ ມາເຜົາໝູເຮົາສອງໂຕເນາະ. ໂອ້ ຟານເນາະ ໂຄດອີ່ຫຼີ ເອົາລົງ ແລ້ວແຕ່ຊິເອົາລົງ. ໄປ ໄປ ເອົາກະພານມອງເອົາຟືນມານີ້. ກະຖືວ່າໄດ້ລົດໜຶ່ງ ເຮົາໄປເອົາຟືນໝ່ອງໜຶ່ງ ໃຫ້ພານມອງຂັບມາ ເພິ່ນເປັນຄົນຂັບລົດເນາະ. ແຕ່ລົດໃຫຍ່ໆ ກໍຄືຊິກຸ້ມຢູ່ດອກມື້ແລງທຸກຄົນເອີຍ. ເຮົາຫາມາເພື່ອເຮົາຍ່າງເນື້ອຍ່າງຫຍັງເຮົາພ້ອມ ແລ້ວກະເຜົາໜັງກອບເຮົາພ້ອມທຸກຄົນເອີຍ. ກະຄືບ່ອນເກົ່າບ່ອນເດີມເຮົາຫັ້ນແຫຼະເນາະ ທີ່ເຮົາຄົວທຸກເທື່ອວ່າຊັ້ນຊະ. ໂອ້ ນ້ຳກໍເຢັນຂະໜາດ. ພານຮຽງເພິ່ນກະສຸມຟືນສຸມໄຟແລ້ວ ຍັງລໍຖ້າຟືນກັບພານມອງພຸ້ນແຫຼະ ເພິ່ນເປັນຄົນແກ່ມາ. ກຳລັງມາພໍດີທຸກຄົນ. ໂອ້ຍ ເອົາມາຂຶ້ນຕິ. ໄປໜ້າເລີຍ ເອົາເລີຍ. ໄດ້ອີກໄມ້ຂູດອັນໜຶ່ງ ເອົາມາຂູດ. ເອົາມືລົງໜຶ່ງວ່າ ເຈັບຢູ່ບໍ່? ເຈັບຢູ່ບໍ່? รักเธอไม่มีวันลืม ສ້າງ ສ້າງ ໂອ້ ເຫຼືອງຂະໜາດເນາະ. ປິດ ປິດ ແລ້ວກໍຢູ່ມາໂຄະນະ ຢືນເບິ່ງ ຖ່າຍເອົານຳໂຄະ. ກໍຄືວ່າໂຕແລກເຮົາກະເສັດເປັນທີ່ຮຽບຮ້ອຍແລ້ວ ເຜົາໜັງກອບນະ. ເຮົາກໍຊິຕໍ່ໂຕທີສອງອີກທຸກຄົນເອີຍເນາະ. ເຮົາຊິເອົາໂຕທີສອງແລ້ວ ເຮົາຈັ່ງຊິຄົວເທື່ອດຽວເລີຍນະທຸກຄົນ. ນີ້ໜັງກອບມັນເຫຼືອງອີ່ຫຼີ ແຊບເລີຍນີ້ທຸກຄົນ ພໍດີແຊບໆເລີຍນີ້ ເຫຼືອງແອມແທມເລີຍ. ເອົາ ໂຕທີສອງເຂົ້າຕື່ມອີກທຸກຄົນເອີຍເນາະ. ເອົາໄປຈຸ່ມນ້ຳກ່ອນ ເຮົາຈັ່ງຊິເຜົານະ. ເອົາ ຈຸ່ມນ້ຳແລ້ວກໍເອົາຂຶ້ນໃສ່ບາດນີ້. ໂຕນີ້ 40 ໂລ ໂຕນີ້. ບັກ 40 ໂລ ບັກ 70 ໂລໄປແລ້ວເນາະ ຍັງບັກ 40 ໂລ ບັກ 5 ໂລກໍໄປແລ້ວວານນີ້ ສາມໂຕເລີຍທຸກຄົນງວດນີ້ເນາະ ມີບັກ 5 ໂລ ບັກ 40 ໂລ ບັກ 70 ໂລ ກຳລັງຊິເອົາຂຶ້ນໂຕທີສອງຂອງເຮົາເນາະ ກໍຄືບັກ 40 ໂລຫັ້ນແຫຼະ ທີ່ນາຍພານທັບກັບພານມອງໄດ້ມື້ຄືນນີ້ເນາະ. ໂອ້ ໄຟກໍຮ້າຍແຮງຂະໜາດສຸດງວດນີ້ ກໍໄຄແນ່ ແຕ່ວ່າມັນແດດ ຫຼືວ່າຟືນມັນກໍກ້າ ໄຟມັນກໍກ້າເນາະ ເຮົາສຸມຄາວດຽວນີ້ລຸກທັນທີເລີຍນະ. ໂອ້ຍ ໄມ້ນີ້ກໍອ່ອນຄືຄວາຍເປັດ ໄວ້ໄດ້ເນາະລາວເນາະ ຄວາຍເປັດອ່ອນມັນເຊີງເຂົ້າເດີ ຄວາຍຄົນອ່ອນ ອີຫຍັງແຂງກວ່າໝູ່ ຍັງບໍ່ທັນຮູ້ເລີຍ ອີຫຍັງແຂງກວ່າໝູ່. ກິນໄດ້ບໍ່? ກິນ ກິນ ເອີ ເອີ ມື້ແລງຈັດອີກ ມື້ແລງ ບ້ານໃດຊິບໍ່ນ້ຳລົງ ມື້ແລງເອົາຊອງອີກເດີ ມື້ແລງເດີ ບໍ່ຢູ່ຈັ່ງໃດ ຈັ່ງເຂົ້າຂະໝອງ ເພາະມັນນັ່ງ ລູກໜຶ່ງຕັດຂານັ່ງເຂົ້າ ຍິງຕັກລົງ ກິນອີກບໍ່? ເອົາຫົວເດີ ຍັບໆ ໄປ ຍັບໆ ເອົາຫົວ ເອົາຫົວມັນສຳເລັດກ່ອນ ອ້າວ ໂອ້ ເຂົ້າໃກ້ກໍບໍ່ໄດ້ ຕາຍເລີຍດຽວນີ້ ໄຟມັນໄໝ້ເນາະ ໄຟມັນຄັກອີ່ຫຼີ ນີ້ ຕົວທີສອງຂອງເຮົາທຸກຄົນເອີຍ ກຳລັງຊິສຳເລັດຮຽບຮ້ອຍ ໄຟກໍຮ້າຍແຮງຂະໜາດນີ້. ໂອ້ ແຈ່ວທີມງານເຮົາເຮັດມາ ໂອ້ ນ້ຳລາຍເຫື່ອຍເລີຍທຸກຄົນເອີຍ ເຫັນແຈ່ວນີ້. ໂອ້ຍ ຢາກຊີມແຈ່ວເດ້ ຢ້ານມັນເຜັດນີ້ ຄັນຊີມກໍດີ. ເອົາ ມາຮອດຖຽງແລ້ວກໍ ທີມງານເຮົາກໍເຮັດເປັນທີ່ຮຽບຮ້ອຍແລ້ວ ເທິງນົກເທິງປານີ້ ເອົາຂຶ້ນຮ້ານໄວ້ເບິດແລ້ວທຸກຄົນເອີຍ. ນີ້ເຕັມຮ້ານແລ້ວ ຮ້ານນີ້ເຕັມແລ້ວ ເທິງອີເຫັນພ້ອມ ຍັງຮ້ານໜຶ່ງນີ້ ຍັງບັກເວີສອງໂຕນີ້ ຄິດວ່າຊິບໍ່ພໍດອກທຸກຄົນ. ໂຕດຽວກະ ຂອງນາຍພານທັບກັບຂອງພານມອງນີ້ກະເຕັມແລ້ວນີ້ ໂຕນີ້ ເຮົາຕ້ອງຊິໄດ້ເຮັດໃໝ່ອີກເນາະ ຕໍ່ອອກອີກໃຫ້ມັນໃຫຍ່ໆຍາວໆທຸກຄົນ. ເຮົາກໍຊິເຮັດໝູໝັກນ້ຳປາຄືເກົ່າທຸກຄົນເອີຍ ໃຫ້ມັນນຸ້ມໆເບິ່ງຈັກບາດນີ້. ໝູໝັກນ້ຳປາ ໝາກນາວເຮົາຍັງບໍ່ນໍ? ຊູລົດໃສ່ ນ້ຳຕານເຮົາຢູ່ໃສນໍ? ແມ່ນບໍ່ນີ້? ບໍ່ນະ ມັນກໍຊິໝັກກັນເນາະ. ນີ້ນ້ຳປາບັກນາວ ທຸກຄົນເອີຍ. ສູດຫຍັງພັນ? ໝູ ຊິເຮັດໝູມະນາວກິນ ໝູນ້ຳປາມະນາວ. ໂອ້ ເຮົາໝັກນີ້ມັນຈະຫອມນ້ຳປານະທຸກຄົນ ແລ້ວກໍມັນຈະນຸ້ມໆເນາະ ແລ້ວກໍປ່ຽວຈັກໜ່ອຍທຸກຄົນເອີຍ. ນີ້ກໍຄືເຮົາຊິໝັກເນາະ ທີ່ເຮົາເຮັດນັ້ນແຫຼະ ນາໂພດ. ນີ້ໝາກບັກນາວ ຫອມຂຶ້ນເລີຍທຸກຄົນເອີຍ. ມາ ຄວາມຫອມຂອງມັນກິນຜູ້ດຽວຄືຊິເບິດທຸກຄົນ. ຄັກອີ່ຫຼີ. ໂອ້ ຫົວໜ້າທີມຖ້າເດ້ທຸກຄົນເອີຍ. ເອົ້າ ສົ່ງໃຈ ສົ່ງກຳລັງໃຈມາກິນນຳກັນເດີທຸກຄົນເດີ. ຫົວໜ້າທີມວ່າຄັນກິນເບິດນີ້ ເພິ່ນຊິບໍ່ເອົານຳຈັກຕອນ ເພິ່ນວ່າເດ້. ພໍກ່ອນ ພໍກ່ອນ ກິນກ່ອນນີ້ ຊ່ອຍຍັງຫຼາຍຕອນນັ້ນໄປກິນເບິດ. ອ່ະ ນີ້ກໍຄືເຮົາກໍຊິປາມັນກ່ອນຈັກນາທີທຸກຄົນ ໃຫ້ມັນເຂົ້າເນື້ອເຂົ້າໜັງກ່ອນ ເຮົາຈັ່ງຊິໄປປີ້ງເນາະ. ໄດ້ 1 ນາທີແລ້ວທຸກຄົນເອີຍ ເຮົາກໍຊິປີ້ງກ່ອນບາດນີ້. ໂອ້ ແລ່ນມາໄປເດ້. ວ່າຊິໄດ້ລົງເມືອມື້ນີ້ ບໍ່ໄດ້ລົງຊ້ຳທຸກຄົນ ມັນມືດມັນຄ່ຳເນາະ ເພື່ອທີມງານເຮົາມາແຕ່ກູ້ລາງເກັບລາງ ພໍດີຈົນຄ່ຳຕັບເລີຍ. ມື້ອື່ນເຊົ້າຈັ່ງຊິລົງເມືອ ຫາເພີ່ມອີກກ່ອນມື້ແລງ. ບໍ່ພໍເນາະ. ເທີນບໍ່ໄດ້ລົງນະ ວ່າຊິວາງແຜນວ່າຊິໄປເຮັດໝູກະທະກິນກັບລູກກັບເມຍເດ້. ບັດນີ້ເມຍເຮົາບໍ່ໄດ້ກິນໝູກະທະຊ້ຳບັດນີ້ ເອົ້າ ຫາໃໝ່. ເອີ ນັ້ນແຫຼະ ຄັນວ່າມັນໄດ້ມື້ແລງ. ມື້ແລງຜ່ານມອງຈັ່ງຊິໄປພາໄປແຈ້ງເກີດຢູ່ໃສ. ເພາະວ່າມັນຂວບມືເລີຍນະ ຕັບມັນນີ້ມັນຊິເສຍກ່ອນໝູ່ເລີຍ ຊິປີ້ງຢ່າງດຽວ. ເພິ່ນໄປຊອກຫາຕາຫວານນະ ລາວກໍມັກເນາະ. ອ່ະ ບັດນີ້ໄດ້ທີ່ແລ້ວ ໄດ້ທີ່ແລ້ວ. ໃຜລະປີ້ງຕັບ? ໂອ້ ທີມງານເຮົາເອົາກ່ອນແລ້ວ ລໍບໍ່ໄຫວເລີຍ ບໍ່ລໍສຸກຈັກດີເດ້ເນາະ. ເອົາສ່ຳໜ້າເນາະ ໜັງກອບ ຊອຍຈຸ. ເອົາ ແມ່ນຄວາມເພິ່ນແຫຼະທຸກຄົນເອີຍ ແຕ່ເຮົາເຜົາໄຟມັນກໍຍັງຢາກສຸກຫັ້ນນະ. ເອົາ ເອົາ ສີເຟືອງ ເອົາ ນານໆ ໄດ້ເຈົ້າຊິໄດ້ມາ. ໂອ້ໂຫ ໂອ້ ໄໝ້ແລ້ວ ໄໝ້ແລ້ວ. ໂອ້ ຄວາມມັນໆ ທຸກຄົນເອີຍ. ເປັນຈັ່ງໃດນາຍພານ? ເອົານີ້ອອກກ່ອນເນາະ ມັນໂພດ. ເອ ນັ່ງໆໆໆ ເຮ ຮຽບຮ້ອຍ. ເອົາ ນີ້ ໝູ ນ້ຳປາບັກນາວເຮົາ ສຸກແລ້ວ. ປາບັກນາວຢູ່ໃດ ເຄຍອອກກ່ອນ ໂຕມັນຕົກດິນນະ. ໂອ້ຍ ເອົາໂຕມັນຕົກດິນບໍ່? ເອີ. ເອີຍ ໂອ້ ຄືຊິຈັບໄດ້ວະ. ເອົາໄມ້ສຽບເລີຍ ໄມ້ສຽບ. ຕົວນີ້ກໍສຸກແຫຼະ ສຸກແດ່ບໍ່ສຸກແດ່ແຫຼະ ເອົາໄປເລີຍ. ໂອ້ ນີ້ແຫຼະ ໝູ ອັນນັ້ນ ໝູປີ້ງນ້ຳປາ ອັນນ້ຳປາມະນາວເຮົາ. ໃສລະ ບໍ່ມີບ່ອນຊອຍຊ້ຳເຮົານີ້. ມາ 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 ເອົາບ່ອນໃດລະ? ນີ້ໂລດ. ຍັງໜັງໜຽວເດ້. ເອົາ ກອບໜຽວ ໃສ່ພັນທອງ ບັງແລ້ວກ້ອຍ. ໂອ້ ບັນຍາກາດຍາມແລງກໍພໍດີເລີຍເນາະ ພໍດີກິນເຂົ້າແລງເລີຍມື້ນີ້. ບໍ່ແມ່ນວ່າພໍດີ ພໍດີຫິວໆ ພໍດີຄ່ຳ. ປາ ຢ່າຟ້າວຈັບ ຄວາມມັນໆ. ເອົ້າ ບໍ່ທັນໄດ້ອັນນັ້ນເດ້ ຈັບດອກ. ໂອ້ ໃສລະພານໃຫຍ່? ບໍ່ກິນ ບໍ່ກິນ ປາຫຼາດຕິດຂ້າງມັນ. ປາຫຼາດຫຍັງ? ບອກເມຍວ່າສາມມື້ເດີຊິເມືອ. ໂອ້ ແນວນັ້ນບໍ່? ແຕ່ຄືຊິມັນຫວານຫວາ? ວ່າພານຮຽງກັນທັງໂພດ ລົງເຊົ້າ ຈັກວ່າພານໃຫຍ່ບໍ່ກິນປາຫຼາດ ກໍໄປປີ້ງປາຫຼາດໃສ່ກັນ. ນີ້ທຸກຄົນເອີຍ ທີ່ພານຮຽງປີ້ງໝູສາມຊັ້ນ ມັນໆໂພດ. ພາບບໍ່ເຂົ້າ ຫຼື ພຽງບໍ່ເຂົ້າວະ? ມັນນຸ້ມໆ ໜ້ອຍນະ ມັນເປັນນຸ້ມໆນະນີ້. ກິນມາພີ້. ໂອ້ ຫອມກຸ້ມເລີຍ. ຢາກລອງນຳອັນນັ້ນຂອງພັນທອງນະ ເພິ່ນວ່າເປັນເອືອບນ້ຳປາຍຳມະນາວ. ເອົາ ໃສ່ຈານໄປພຸ້ນແດ່. ຂອງດີມີໜ້ອຍເດ້ ໃສ່ຈານ ແຕ່ວ່າມີໝູເລເລີຍ ຢ້ານຕົວເນາະ. ດຶງບໍ່ເທົ່າຈ້ອຍນະ ຍັດເຂົ້າປະຕູ. ຂອບຄຸນ. ກິນແຊບເບິ່ງ ແຊບບໍ່? ນີ້ຂອງແທ້ ເບິ່ງ ໝູໂຕນີ້ບໍ່ທັນໄດ້ກິນໄດ໋ນີ້ ຊີມກ່ອນ. ມາຄັກເລີຍ ພານທອງເຮັດນີ້ເຖິງໃຈຂະໜາດ. ໂອ້ ຄັກໆໆ ຄືເຂົາວ່າແຫຼະ ເຖິງໃຈໄປໄຫນໄປກັນ. ໄດ້ໝົດຖ້າສົດຊື່ນ. ເອົາໃຫ້ເພິ່ນແດ່. ສົດຊື່ນຄືກັນ ນ້ຳອ້ອຍນະ ຊີມແຊບທຸກຄົນ. ຈັ່ງໃດມິດນ້ອຍຍ້ອຍຍື່ນເຮົາເບິດແລ້ວບໍ່? ມາໆໆ ທຸກຄົນ ກິນໜັງກອບນຳກັນ ແລ້ວກໍຊອຍຈຸເນາະ. ເອົາ ໜັງກອບກໍຫຼາຍທຸກຄົນເອີຍ ເພື່ອວ່າມາແລ້ວກໍຄືຊິອີ່ມແລ້ວຫວາ. ນາຍພານກະປີ້ງໝູມະນາວກິນ. ເອົາ ຊ້າຂ້ອຍເບິ່ງແຕ່ລະຄົນພານໃໝ່ ຜູ້ວ່າຊິເອົາບາດຄັກໆນີ້ ຢາກຢູ່ແລ້ວ ຄືຊິຢູ່ແລ້ວ. ຄືຊິຢູ່ແລ້ວ ຂ້ອຍເບິ່ງ ສູດມາແຕ່ປະເທດເພື່ອນບ້ານເຮົາ ກໍຄືປະເທດໄທ. ໂອ້ຍ ບໍ່ໄດ້ຖ່າຍຊ້ຳ. ບໍ່ມາຫືມາ. ເອົາ ຍັງອີກຫີບໜຶ່ງທຸກຄົນ ນີ້ ໂຕນີ້ຍັງຊິນຸ້ມຄັກນີ້ ເຫຼືອງແອມແທມເລີຍນີ້ທຸກຄົນເອີຍ. ເອົາໆໆ ມາອີກເທື່ອນີ້ ເອົາ ຍັງອີກ ມາຕະຫຼອດເລີຍບາດນີ້. ໂອ້ຍ ໝູມະນາວຍັງບໍ່ທັນເບິດໃດ໋. ເອົາໆໆ ໝູມະນາວເພິ່ນນີ້ ແບບນີ້ ແດງທາງໃນເນາະ. ນຸ້ມໃນນວມນອກ. ຄືມັນບວມ ປາດມັນບວມ ຂາໜາມັນເດ້ ມັນຄໍມັນ. ເອົາ ມາຄັກໆ ເບິ່ງຈັກບາດ. ເອົາແຈ່ວມາພີ້ແດ່. ໂອ້ ມີແຕ່ຕອນໃຫຍ່ໆເນາະ. ໂອ້ ເຮັດຕອນໃຫຍ່ໆໄດ໋ ຂອງແຊບ. ຖ້າເຮັດຕອນນ້ອຍໆ ພໍດີບໍ່ທັນ. ໂອ້ ນີ້ແບບຄວາມພານທອງວ່າ ເໝືອນຊິເກັ່ງ ເຮົາເຫັນເພິ່ນກິນໝູນ້ອຍຫັ້ນນະ. ແນວມັນຄັກ ຕອນມັນສົດໃໝ່ໆ. ອັນນີ້ຕັບມັນອືດ. ແມ່ນ ໝົດໂຕ ດີມືທຸກຄົນນະ ເວົ້າງ່າຍໆເລີຍ. ວ່າຫວານໄປກໍບໍ່ດີ ບໍ່ຢູ່. ເຫັນຢູ່ແລ້ວ ສີເພິ່ນມາແຮງຫວານມັນ. ສຳລາກຄັກໆເລີຍ. ແຊບເນາະ. ເຮົາຄົນປ່າ ເຮົາກໍບໍ່ຕ່າງຫຍັງກັບຄົນປ່າແຫຼະເຮົາ. ເບິ່ງ ເອົາແມ່ເລີຍ ຄືວ່າ ມື້ໜ້າເຮົາຊິອັນ ຊື້ແນວດັດຜົມໃຫ້ໂຕ ເອົາຫົວຍອງ ໆ. ບັກຫຼາຍ ຢຽບຂາບັກຫຼາຍ. ແມ່ ພານມອງເອົາໄປບໍ່ເບິດເດ້ນີ້. ນີ້ ຊ່ອຍແດ່ພານ ພານມອງເອົາມາບໍ່ເບິດນີ້. ຊ່ອຍນີ້ ຊ່ອຍກໍຊ່ອຍ ຊ່ອຍອີກແລ້ວ. ໂອ້ຍ ໂອ້ ໂຕຂອງພານຮຽງປີ້ງສາມຊັ້ນຫັ້ນເດ້. ເຮັດຫຼາຍນະ. ສາມຊ້ຳ ສາມຊ້ຳ. ເອົ້າ ນາງກອບ ນີ້ລາງວັນຄົນເກັ່ງ. ສາມຊັ້ນກໍເທົ່າ. ເອົາເກີບ ເອົາໄດ້ ມາໄດ້ເດີ ບໍ່ໄດ້ກິນ ໝໍນີ້ດື້ໆນີ້. ໂອ້ ເບິ່ງ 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 ເອົາ ເອົາ ນາງກອບ ເກີບພີ້ ມາພີ້ ເອົາ ເອົາໄດ້. ຖືວ່າເຮົາກິນໜັງກອບຊອຍຈຸແລ້ວ ເຮົາກະຊິມາຕໍ່ເນື້ອເຮົາເນາະ ສຳແຫຼະເນື້ອເຮົາຕໍ່ທຸກຄົນເລີຍເນາະ. ທີມງານເຮົາກະອີ່ມໃຜອີ່ມມັນ ບໍ່ເບິດທຸກຄົນເລີຍ ໜັງກອບມັນເນາະ. ພານໝອງເພິ່ນກະເຮັດຄັກອີ່ຫຼີ ພານໝອງເພິ່ນເຮັດ. ແຕ່ວ່າມືລະດັບໃດ. ເອີ ເອົາ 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 ເອົາຜູ້ແຍກ ແຍກຂາມັນ. ທຳມະດາໄດ້ຂາໝູ. ບໍ່ເບິດດຶກ ຊີ້ນບໍ່ໄດ້ກິນພໍ 3 ໂລ ອີ່ມໜັງກອບມັນກໍບໍ່ແຮງ ຊີ້ນໄດ້ພໍ 2 ໂລ. ໂອ້ຍ ຜູ້ທີ່ວ່າຫ້າວໆ ແຮງຄັກ. ລັນຊູແລ້ວແບບວ່າກິນແບບຈັບໆ ຈັບໆ ໄປ ແຕ່ກິນດົນ ເພິ່ນເມືອເຮືອນແລ້ວເພິ່ນຊິຄິດຮອດ ໂອ້ ກູຄືກິນໜ້ອຍແທ້. ໂອ້ຍ ຍາມເມື່ອຍພຸ້ນຊິຄິດຢາກ ມາໃໝ່ແຫຼະ. ເອີ ຄັນມາໃໝ່ເດີ ຄັນວິດເດືອນນີ້ກໍເສຍໃຈຄືກັນ. ເອົາກະບັງລອຍໆ ລົດມາ ຍິງນົກກິນໄຮ ຢ່າພາດ ຢ່າໃຫ້ພາດພໍໂຕ. ເອີ ໄດ້ຢູ່ດອກ ກໍເຫິງເທື່ອໜຶ່ງ. ໂອ້ ເນື້ອໝູເຮົາສອງໂຕຫຼາຍເຕີບເລີຍ ຊ່ຳບັກ 100 ປາຍໂລເດ້ນີ້ ສອງໂຕ. ມື້ນີ້ຂ້ອຍມອບໃຫ້ພວກເຈົ້າເຮັດ ມື້ອື່ນຂ້ອຍຊິເຮັດ ມື້ອື່ນຂ້ອຍໄລ່ໂຕໃໝ່ມາ ຂ້ອຍຊິເຮັດ ຂ້ອຍຊິເອົາບັກປະມານ 80 ໂລ ຫຼື 70 ໂລພຸ້ນແຫຼະ ມື້ອື່ນ. ຄຳແພງຊິບໍ່ຫາກສັດບໍ່? ເອີ ເອີ ສົ່ງທາງເພິ່ນກັບບ້ານເດ້ມື້ອື່ນ. ຍັງເຮັດພັນມອງຫາກສັດເນາະ. ອັນນັ້ນນະ ຍອມນະ. ສີສັນເດີ. ໂອ້ຍ ເຫັນໝາກນາວນີ້ກໍວ່າດີວ່ະ ຈຶ່ງຫັນດີເນາະ. ບໍ່ຫັນ ຫັນຕິ. ເຄື່ອງບໍ່? ເຄີຍບໍ່ ຢູ່ຊື່ໆ ວູບບໍ່? ຢູ່ຊື່ໆ ວູບບໍ່? ເອີ ຢູ່ຊື່ໆ ວູບ. ໂອ້ ງາມອີ່ຫຼີສີມັນ. ງາມກໍວ່າງາມ. ຢາກກິນກາແຟເດ້ບາດນີ້ ເນາະ. ເອົາວ່າຍັງ ຍັງຊິໄດ້ເບິດແລ້ວ ຜູ້ໃດກໍໄດ້ ນຳສອງພັນໝົດແມ່. ບໍ່ມີ. ໂອ້ ເຊື່ອວ່າກິນແຕ່ຜູ້ດຽວ. ໂອ້ໂຫຍ ຂ້ອຍບໍ່ໄດ້ຄ່ອຍກິນໄດ້ພັນ. ຂ້ອຍບໍ່ພໍສາມຊອງນະ ເບິດ. ເຮົາເຮັດນີ້ ໄອ້ຈ່ອຍຢູ່ທັບ ຄືເວົ້າຫັ້ນແຫຼະ 5 ນາທີກິນ 5 ນາທີກິນ ຄືກັນກັບສີ. ໂອ້ຍ ນະ ໄດ້ຂ້າວກິນ. ກິນຫຍັງຫວັງຫຼາຍແທ້. ຄືໝາກເຫັນບໍ່? ໂອ້ ບໍ່ໄດ້ເອົາໂທລະສັບມາຖ່າຍວະ. ເບິ່ງຖ່າຍເບິ່ງ. ເລື່ອງເຮັດຊີ້ນນີ້ບະ ດີແຕ່ມັນໜ້ອຍໂພດຊີ້ນ ແລ້ວກໍໃຫ້ກາງເວັນໄດ໋ ກາງຄືນເທົ່ານີ້ກໍຂະນ້ອຍກໍຍອມໄດ໋. ເອົາໄວ້ຍ່າງມາກິນອັນນັ້ນເຮົາແດ່ເດີ ບັດເຮົາເຮັດແລ້ວກິນເຂົ້າກິນນ້ຳໄດ໋. ໂອ້ຍ ແຈ່ວກໍຍັງ ກິນເບິດ ມື້ກິນເບິດ. ອີຫຍັງແຫຼະ? ລາວ ສຸດຍອດເລີຍ. ໂອ້ ມີດໃຜເຂົ້າແທ້ ໂຍນຖິ້ມເປັນຫຍັງ? ຜູ້ໄປໃສ່ຂ້າງຜູ້ພານຕ້ອມ ພານຕ້ອມມັນຈັກໜ້ອຍເສຍ ອັນນັ້ນ. ໂອ້ຍ ພານຕ້ອມເອີຍ ໄປເອົາຟືນມາລັງແດ່ນາ ທາງຫຼັງນີ້. ໜາວແຫຼະ. ໂອ້ ໜາວແຫຼະ. ເພິ່ນນະບໍ່ພານຕ້ອມ. ເອີ ມັນບໍ່ໄປເຊາະຢູ່. ເຫັນບໍ່ຄືນ ເຈົ້າເຫັນຂ້ອຍເອົາເສື້ອອອກຈາກຫົວຂ້ອຍບໍ່ຄືນ ບໍ່ຄູກໍຄືວ່າອຸ່ນ ເອົາຄັກໆ ໃນຟັນໄມ້ ມີແຕ່ເຈຍໃສ່ແຕ່ຂາເຈົ້າຂອງໃນຜາ ມັນບໍ່ເຄີຍກິນແຕ່ເນື້ອບໍ່? ມັນອັນນັ້ນ ມັນນ້ຳເຫຼັກ ມັນພິກໄຫຼ. ເອີ ອ້າຍ ຂາດຈົບຈື່ ໃສ່ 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 ໃສ່. ໂອ້ຍ ນັ່ງຄັກໆ ກ່ອນ ໃສ່ຄັກໆ ກ່ອນວ່າ ສົ່ງໝານໄດ໋ນີ້ ເຫັນບໍ່ ແຕ່ລະມື້ບໍ່ໄດ້ນຸ່ງໄປບໍ່ໝານ ນຸ່ງໄປມື້ດຽວໝານຊ້ຳ. ໄປພັກຜ່ອນນະ ພັດທອງ ແລ້ວກໍນຸ່ງໂສງໄປ ເຮັດເອງເດ້. ອັນນັ້ນນະບໍ່? ຈັ່ງຊັ້ນແຫຼະ ພໍໄດ້ຊີ້ນສົດນີ້ ເຈົ້າເຂົາ ຂ້ອຍກໍພັງແລ້ວ ມັນບໍ່ທັນຫຍັບ ໄປລະແມ່ ຕົວເອງກໍຄ່ອຍ ໝູຍ່າງໂຄກຽກໂຄກຽກຢູ່ ຍັງຟັງບໍ່ໄປໃສ. ມັນຍ່າງເຂົາເນາະ ຄ່ອຍ ຄ່ອຍ ຄ້ານໄປ ຄ່ອຍຄ້ານໄປ ເຂົ້າໜຶ່ງ ແຊັດ ແຊັດ ຕົວເອງແນມເບິ່ງນຳກົດ ໃຈອົດບໍ່ໄດ້ ຕົວເອງວ່າ ໃຈມັນອົດບໍ່ໄດ້ເວີຍ ໝູມັນຍ່າງໂຄກຽກໂຄກຽກ ໂອ້ຍ ທັງໃຈກໍເຕັ້ນຕຶກໆ ຢູ່. ໂອ້ ນັ້ນແຫຼະ ເຂົາເຈົ້າບໍ່ໄປ ເຂົາຢ້ານອົດບໍ່ໄດ້ ຄື ຖ້າວ່າມັນແຕກມາ ຂ້ອຍກໍໄດ້ຍິງ. ໂອ້ຍ ຖ້າເຈົ້າບໍ່ເຂົ້າວ່າ ບໍ່ ຖ້າຢູ່ໃນຫັ້ນນະ ຖ້າຂ້ອຍ ຕອນຂ້ອຍເຂົ້າ ຂ້ອຍຢຸດ ຖ້າເຈົ້າຢູ່ນອກຫັ້ນ ຂ້ອຍເລີຍທັບ ບ່ອນເຈົ້າທັບຫັ້ນແຫຼະ ໂລກພະນັງນະ ຂ້ອຍຖ້າເຈົ້າຢູ່ຫັ້ນ. ແມ່ນ ເຈົ້າບໍ່ໄດ້ທັບກ່ອນຊ້ຳ ໝູຈູນີ້ ດີບໍ່ດີຂ້ອຍໄລ່ຮອດສອງໂລດ ຂ້ອຍອອກເບິດສອງເລົ້າ. ຊີ້ນມັນນີ້ກໍງາມອີ່ຫຼີ ຊີ້ນ ມັນຮູ້ວ່າຊິມາແມ່ນ ເຮັດຄືບໍ່ນະ ພຸ້ນແຫຼະ 10 ບາດ. ຄວາມຫວັງຂ້ອຍເວົ້າວ່າຊິ ມື້ອື່ນຊິພາລູກພາເມຍກິນໝູກະທະແລ້ວ. ໂອ້ ເຈົ້າພໍດອກ ມັກລາຖ້າກິນໝູບໍ່? ໂອ້ຍ ໃສ່ດຽວໄດ້ຫັ້ນເດີ ຂອງແທ້ແຫຼະ ໝໍນັ້ນແຫຼະແທນພໍ່. ຊິຕາຍມື້ອື່ນ ຕາຍເລີຍບໍ່ ເອີ ເພາະວ່າມັນຊິເກົາແທນພໍ່ມັນວ່າ. ຄົນແນ່ນະ ຜູ້ເຖົ້າ ມີດແປ້ ມີດແປ້ນະ ເຂົາເອົາໄປເບິດແລ້ວ ມີດເຫຼືອງ ມີດເຫຼືອງ ແປ້ ໃຫ້ເຂົາ ລາງເທື່ອກໍໜີບໃນສັງກະສີກໍມີ ລາງເທື່ອ ມີດເຫຼືອງເຂົາເອົາມາ ກໍບໍ່ເຫັນ. ຜັດກະເພົາໝູປ່າກິນກ່ອນທຸກຄົນ ເຮັດເມນູໃໝ່ອີກກ່ອນບັດນີ້. ແຫຼະ ກະເທີນເຮົາໄລ່ແລ້ວ ເຮົາກໍຕ້ອງເຮັດ. ເອົາມາເລີຍຕິບັດ ໝົດແລ້ວ ເຮັດເອົາເດີ ສິ້ນສັນໄຟໄດ້. ອັນນີ້ໜັງຫົວມັນ ຮູ້ສຶກຈະຕາຍເປັນແຜ່ນເລີຍ. ນີ້ກໍສິ້ນສັນໃນ ກຳລັງຊຳແຫຼະຊີ້ນດອນແລ້ວທຸກຄົນເອີຍ ແລ້ວກໍໃຫ້ທີມງານເຮົາສຽບຫ້ອຍເນາະ ເປັນຫ້ອຍ ເປັນຫ້ອຍເນາະ. ກໍສ່ວນນາຍພານຊິເຮັດກິນ ກິນເຂົ້າກ່ອນທຸກຄົນ ກໍຄືວ່າຊິຜັດກະເພົາທຸກຄົນ ຜັດກະເພົາໝູປ່າເນາະ. ມາຫາເກັບຜັກກະເພົາກ່ອນທຸກຄົນເອີຍເນາະ ໜ້າຖຽງພໍ່ໃຫຍ່ກະເຊົານີ້ຫຼາຍໆ ຜັກກະເພົານີ້. ໃບກະເພົາ ຜັດກະເພົາຄັກໆເລີຍມື້ນີ້ ວ່າຊິຜັດກິນມື້ໃດກໍບໍ່ໄດ້ຜັດເນາະ ເທື່ອມີໂອກາດແລ້ວກໍໄດ້ເຮັດເລີຍມື້ນີ້. ຄືເນື້ອໝູທີ່ເຮົາຊິຜັດກະເພົາກິນໃນຄ່ຳຄືນນີ້ນະທຸກຄົນ. ນີ້ກໍຄືເນື້ອໝູສອງໂຕເຮົາ ກໍໄດ້ຫຼາຍເຕີບເລີຍທຸກຄົນເນາະ. ນີ້ມີແຕ່ເນື້ອມັນສົດໆນີ້ ທີ່ທີມງານເຮົາຫ້ອຍໃສ່ຕອກ ແລ້ວກໍຊິໄປລົມຄວັນໄຟທຸກຄົນເນາະ. ນີ້ຄືກະດູກມັນທຸກຄົນ ນີ້ກະເພົາກ່ອນ. ໃສ່ທີ່ເດ້ ໃສ່ຫົວຫອມນຳ ຫົວຫອມ ກະທຽມໃສ່ ຢູ່ຖຽງຢູ່ປ່າເຮົານີ້ກໍສ່ຳຢູ່ບ້ານທຸກຄົນເລີຍເນາະ ຖຽງເຮົານີ້ ມີຄົບບໍ່? ມີຄົບແບບ ມີຫົວຫອມ ກະຖອກກະທຽມ ມີເບິດທຸກຢ່າງ. ຮັດວຽກກຳລັງແຫຼະ. ໂອ້ ໂອ້ ສາກຢູ່ລຸ່ມ. ເອົາ ສີ່ລູກ ສີ່ລູກ. ໂອ້ ຫອມເລີຍທຸກຄົນເອີຍ. ຫອມເຕະດັງ ບໍ່ໄດ້ຜັດກະເພົາກິນເຫິງເດ້ ລອງເບິ່ງເດີ. ຜັດກະເພົາໝູປ່າ ໝູປ່າ ຜັດເຜັດບໍ່? ໂອເຄ ຜັດເຜັດກະແມ່ນ ມີແຕ່ບັກພິກເລີຍ. ໂອ້ ຫຼາຍໂພດເດີທຸກຄົນເອີຍ ຊີ້ນເຮົາ ແບບເຄິ່ງໝໍ້ພຸ້ນບໍ່ຈັກເນາະ. ດຽວກິນກັນຈັ່ງແມ່ນຂອງເຮົາເນາະ ເພື່ອນເຮົາໄດ້ມານະ ເຮັດກິນໃຫ້ມັນອີ່ມໆໂລດ. ໃສ່ນ້ຳປາກ່ອນ ໃຫ້ເຂົ້າກັບນ້ຳປູນ້ຳປາກ່ອນ. ເສຍດາຍແຕ່ບໍ່ມີນ້ຳຕານ. ໂອ້ ຂາດນ້ຳຕານແລ້ວກັບນ້ຳມັນຫອຍທຸກຄົນເອີຍ. ຜັດກະເພົາມັນຕ້ອງນ້ຳຕານ ນ້ຳມັນຫອຍໃສ່ ມັນຈະຄົບລົດມັນນະ. ໝູກັບນ້ຳມັນຫຼາຍພໍແຮງນະ. ໂອ້ ວ່າຊິເອົານ້ຳມາໃສ່ ນ້ຳມັນອອກແຮງຫຼາຍກວ່າເກົ່າ. ໂອ້ ໜ້ານີ້ມັນເດ້ທຸກຄົນເດ້. ໂອ້ ຫອມເດ້ ຄັກໆໆໆ. ໂອ້ຍ ນ້ຳດີບໍ່ຈັກ. ກິນແດ່. ໂອ້ຍ ໃຫຍ່ແທ້. ຂະໜາດບໍ່ມີນ້ຳຕານໃສ່ເດ້ທຸກຄົນ ແຊບຂະໜາດ. ເວົ້າເລື່ອງເຮັດກິນນີ້ບະ ເຮັດແນວໃດກໍນາຍພານເຮັດເປັນເບິດ ເຮັດກິນ ເວົ້າເລື່ອງເຮັດກິນນີ້ໄດ໋. ນີ້ໃບກະເພົາ ໃສ່ໃບກະເພົາເຂົ້າໄປແຊບໂລດເດ້ນີ້. ເອົາ ລໍຖ້າທີມງານເຮົາເຮັດແລ້ວເບິດ ເພິ່ນຈັ່ງຊິໄດ້ກິນ. ເພິ່ນຍັງຮ້ອຍຢູ່ ສ່ວນນາຍພານມາເຮັດກິນຖ້າ. ຊີມມັນນົວແລ້ວກໍຊິປົງຖ້າ ທີມງານຄົນຫາກິນຂອງເຮົາ. ເບິ່ງ ຊີມກ່ອນທຸກຄົນເດີ. ຊີມຕອນໃຫຍ່ໆໂລດແຫຼະ ສາມຕອນເລີຍຟາດ ຊອຍໃສ່ທັງໜັງ ຊີ້ນເສດມັນນະ ເຮົາເຮັດ. ແຊບ. ໂອ້ ຄັກໆໆ ໄດ້ທີ່ແລ້ວທຸກຄົນເອີຍ ບາດນີ້. ຮ້ອນໆໆໆ ວ້າຍ ຮຽບຮ້ອຍ. ຊີມອີກກ່ອນເທື່ອໜຶ່ງ ມັນຄືແຊບວະ. ເບິ່ງ ເບິ່ງ ສີຂາວຄົນເບິ່ງ ຜັດກະເພົາຢູ່ແຫຼະ ເບິ່ງ ຮະ ເບິ່ງ. ຂາວບໍ່? ຄືອາດຈະບໍ່ມີນ້ຳຕານທຸກຄົນ. ເຍາະໆ ພໍແລ້ວນະ ກິນໂລດນີ້ ມັນແຊບພໍແຮງເດ້. ຖວາຍ ຖວາຍ. ເອົາ ນີ້ ໂອ້ຍ ມັນກໍສະຫວັນຢູ່ໃນປ່າໂລດແລ້ວນີ້ ຜັດກະເພົາໝູປ່າກໍໄດ້ກິນ ພານທອງແທ້ຜັດໃຫ້ກິນ ເຕະດັງນັງເນາະ ໂລດ. ບໍ່ຄິດວ່າຊິໄດ້ກິນຜັດກະເພົາໝູປ່າຢູ່ໃນປ່າໄດ້ນີ້ນະ. ເວົ້າເລື່ອງຜັດ ຄືຫຍັງ? ເວົ້າເລື່ອງຜັດກະເພົາໝູນີ້ ຄິດຮອດລູກຮອດເມຍເດ້. ລູກເມຍມັກກິນຜັດກະເພົາ. ເອົ້າ ໃຫ້ເຕັມຖ້ວຍເລີຍພໍ່ໃຫຍ່ຈ່ອຍ. ນ້ຳ ລາວຢາກໄດ້ນ້ຳ. ໃຫ້ຕອນຍັງຢາກໄດ້ນ້ຳເນາະ ພໍ່ໃຫຍ່ຈ່ອຍລາວມັກນ້ຳ. ມາ ມາ ທຸກຄົນ ກິນເຂົ້າລອບເດິກທຸກຄົນເລີຍ ລອບສອງນະ. ຍັງບໍ່ທັນໄດ້ກິນແຕ່ໝູກະທະຢູ່ໃນປ່າ. ຜັດກະເພົາໝູປ່າທຸກຄົນເລີຍ. ລອບໜ້າເນາະ ຊິຊື້ໝໍ້ກະທະອັນນັ້ນມາ. ຊື້ໝໍ້ກະທະມາເດີ. ຈັດມາໂລດບັກ. ເຮັດໝູກະທະຢູ່ປ່າເບິ່ງ 120 ໂລດ. ຊິຖືມີດສະໄລສອງຄົມມາ. ຍັງຈະຫອຍ. ຫ້ວຍ ພາຍໃຫຍ່ບໍ່ກິນບໍ່? ກິນເຂົ້າກ່ອນ. ບໍ່ໄດ້ກິນນີ້ຢາກຮ້ອງຢາກໄຫ້ເດ້ເດີ. ແຈ່ວເດ້ມາຈ້ຳຕິ ແວວນົວບໍ່ເຈັບ. ກິນພໍໄດ້ມີແຮງໄປຊາບັກເວີອີກ. ເອົາ ເອົາ ສົດໆ ຖ້າວ່າຊີ້ນສົດກໍຈັ່ງໜຶ່ງໄດ໋. ເວົ້າສົດໆ ໝາກໍຍັງບວກ. ຈະເອົາເຊືອກໄລ່ຂອງມາແຖວດ່ານ. ໂອ້ຍ ມັນຊິຍາກຫຍັງລະ ຂຶ້ນພົກໂລດຢູ່ງ່າໄມ້ ມັນມາແລ້ວກະໂດດກັບໃສ່ຄໍມັນ. ລັອກຄໍເລີຍບໍ່? ຈັບຫູ ບັດນີ້ບັງຄັບເມືອບ້ານພຸ້ນ. ກ້າບໍ່ລະຄືລູກ. ຈັບມາທັບໄດ້ຍາມມື້ເຊົ້າ ເຮົາຍ່າງມາເອີ້ນ ເລື່ອງຈິງ ລາວຍັງ ຖ້າວ່າໂດດອັນນັ້ນ ຂ້ອຍຊິ ຖ້າວ່າຂ້ອຍເຫັນຄລິບຕົວນັ້ນຊິແຊໃຫ້ເບິ່ງ. ຜ່ານໝອງເວົ້າເປັນຕາຫວຍທຸກຄົນ. ຂີ່ໝູປ່າໂລດໃດ໋. ຄືຊິແບບວ່າ ໝູມັນໃຫຍ່. ເອົາໃຜອັນສອນນ້ອງດາວ? ຂ້ອຍ. ເຈົ້າບໍ່ສອນ? ເອົາມາຂີ່ໝູແລ້ວກໍແທງໝູຕາຍເລີຍ. ກຸ້ມປັບໝູ. ນີ້ ລູກເຂີຍອັນນັ້ນ ກວນໝີຢູ່ບ້ານປານໃດ ຜູ້ສາວຍິງມັນຖືກເຈັບ. ພໍ່ໃຫຍ່ກະເຊົາດອກ ປາດຄໍກວາງເອົາລະ. ຊິພໍ່ໃຫຍ່ກະເຊົາ ຊິເຂົາເວົ້າກັບວ່າຄືດ່ານນ້ອຍ. ລາວປາດຄໍກວາງ ປາດເອົາລະ. ລະເບິ່ງຍິງແລ້ວບັດນີ້ ມັນບໍ່ອັນນັ້ນ ຄຸກຈົກດັງມັນ ຊິຫັກຄໍມັນ ມັນພາແລ່ນນີ້ ໄອ້ດອນກິນ ດອນອີນີ້ ຄົນດ່ານນ້ອຍ ຈັກໃຜ. ພັນບັນທຶກ ພັນບັນທຶກ. ອ່ະ ໄຟເຮົາກໍຫຸງຖີບຢູ່ທຸກຄົນເອີຍ ເຮົາກໍຊິເອົາເນື້ອໝູໃສ່ ໝັກແລ້ວບໍ່ນີ້? ບໍ່ໝັກ ບໍ່ມີໃດ. ອໍ ເອົາເລີຍເນາະ. ພໍ ພໍ ພໍ. ຍັງ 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 ຍັງ. ອ່ະ ກະສ່ວນຊີ້ນມັນ ເຮົາກະ ທີມງານເຮົາຊິເອົາມາໃສ່ທີຫຼັງເນາະ ນີ້ ສ່ວນນາຍພານກະຊິຫາພັກຜ່ອນກ່ອນບັດນີ້. ໂອ້ ເຈັບແອວແຮງຫຼາຍ ເຈັບເບິດຫຼັງທຸກຄົນເອີຍ ອາກາດເຢັນນີ້ທົນໜາວບໍ່ໄດ້. ອ່ະ ຫຼັງຈາກເຮົາເຮັດວຽກພາລະກິດເຮົາແລ້ວເນາະ ກິນເຂົ້າກິນນ້ຳແລ້ວກະ ນາຍພານກະຊິຂໍຕົວພັກຜ່ອນກ່ອນທຸກຄົນເອີຍ. ຕອນນີ້ກະເວລາ 2 ທຸ່ມເຄິ່ງແລ້ວເນາະ ຮ່າງກາຍນີ້ບໍ່ໄຫວແລ້ວທຸກຄົນເນາະ. ເອົາ ວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິຂໍປິດຄລິບໄວ້ພຽງເທົ່ານີ້ເນາະ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.